ທີ່ ແລະ ຄົນໄທເນາະ ມັກຈະໃຫ້ໂອກາດແຮງງານລາວສະເໝີ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ພົບພໍ້ກັນຄັ້ງທີສອງນຳມື້ນີ້ທຸກຄົນຄ່ະ. ມື້ນີ້ນ້ອງອອນກໍມີເລື່ອງລາວເນາະທຸກຄົນ ມີເລື່ອງລາວຈະມາອັບເດດນຳທຸກຄົນເນາະ. ລ່າສຸດເນາະ ກໍຄືນາຍຈ້າງເນາະ ຮອງເອັນ ກໍຄືເຈົ້າຂອງໂຮງງານນັ້ນແຫຼະທຸກຄົນ ເພິ່ນເນາະ ແບບເພິ່ນບໍ່ມີລູກນ້ອງຢູ່ບ້ານເນາະທຸກຄົນ ເພິ່ນໄດ້ຍື່ນມືມາຫາອອນ ບອກວ່າ ອອນຢາກເຮັດງານບ້ານບໍ່? ອອນບອກເລີຍວ່າຢາກເຮັດ. ເພິ່ນບອກວ່າ งั้ນກໍໄປທຳຄວາມສະອາດເນາະ ແລ້ວກໍລີດຜົງລີດຜ້າຂອງບ້ານເຮຍໄດ້ບໍ່? ເພາະວ່າ ແຕ່ວ່າບໍ່ໄດ້ໄປແຄ່ຄົນໜຶ່ງເດ້ທຸກຄົນເນາະ ແຟນອອນກໍໄປເນາະ. ແຟນອອນກໍຈະອາດຈະຕັດຕົ້ນໝອກຕົ້ນໄມ້ຊ່ອຍກັນກັບເຮຍ ເພິ່ນວ່າ. ສ່ວນອອນກໍອາດຈະລີດຜົງລີດຜ້າ ທຳຄວາມສະອາດບ້ານ ຖູບ້ານເອົາເນາະ. ລີບຕົກລົງຢ່າງໄວເລີຍເດ້ທຸກຄົນຄ່ະ ດ້ວຍຄວາມວ່າດີໃຈເນາະທຸກຄົນ ວ່າດີໃຈ ເພາະວ່າຄິດວ່າຄືອອນນະ ຄົນໜຶ່ງນະທຸກຄົນ ບໍ່ຢາກວ່າງເນາະ ອີກຢ່າງກໍວ່າງແລ້ວມັນຄິດຮອດລູກທຸກຄົນ. ວັນອາທິດເນາະ ວັນອາທິດແບບມັນວ່າງໆ ແລ້ວກະຄິດຮອດລູກແບບນ້ຳຕາຊິໄຫຼຫັ້ນນະ ກໍເລີຍວ່າ ຫາຫັ້ນຫານີ້ເຮັດດີກວ່າເນາະ. ກະໂຊກດີເນາະທຸກຄົນ ໂຊກດີທີ່ນາຍຈ້າງເນາະ ເພິ່ນໄດ້ຍື່ນມືເຂົ້າມາວ່າ ເອົາ ເວົ້າງ່າຍກໍຄື ຫາງານໃຫ້ເຮົາເຮັດເນາະທຸກຄົນ ຫາງານໃຫ້ເຮົາເຮັດ. ຄືອອນເປັນຄົນຄົນໜຶ່ງເດ້ທຸກຄົນ ທີ່ແບບຢາກເຮັດງານວັນອາທິດແຮງເນາະ ຢາກເຮັດງານແບບ ຢາກເຮັດງານບ້ານກໍໄດ້ ເຮັດງານຫຍັງກໍໄດ້. ຄືອອນກໍກຳລັງເລີ່ມແນມຫາຢູ່ ເພາະວ່າອອນບໍ່ຢາກຢູ່ຊື່ໆເນາະ ວັນອາທິດ. ຖາມວ່າໄດ້ຢູ່ຊື່ໆບໍ່ ກໍບໍ່ດອກທຸກຄົນ ແຕ່ກໍຢາກເຮັດງານ ຢາກຫາເງິນໄດ້ຄູ່ມື້ຄູ່ມື້ຫັ້ນເດ້ທຸກຄົນເນາະ. ແຕ່ປັດຈຸບັນນີ້ອອນກະເລີ່ມແບບເຮັດເພຈ ເຮັດຫຍັງແບບ ເຮັດຫຍັງທີ່ວ່າມັນໄດ້ເງິນຫັ້ນນະທຸກຄົນ. ກະຢ່າລືມຊັບພອດອອນນຳເດີຈ້າທຸກຄົນ ກໍຢ່າລືມເບິ່ງໂຄສະນາໃຫ້ອອນນຳເດີ ເພາະວ່າທຸກວັນນີ້ເນາະ ອອນກະຫາເງິນຊື້ນົມ ຫາເງິນແບບໃຫ້ແບບ ອີກຢ່າງກະພໍ່ກັບແມ່ອອນກະລ້ຽງລູກຂອງອອນນະ ອອນກະຢາກໃຫ້ເພິ່ນໄດ້ມີເງິນເດືອນນຳເນາະທຸກຄົນ ບໍ່ແມ່ນຊິວ່າໃຫ້ລ້ຽງຊື່ໆເນາະ ເຮົາກະຢາກມີເງິນເດືອນໃຫ້ເພິ່ນຫັ້ນນະ ເພິ່ນຊິໄດ້ມີກຳລັງໃຈລ້ຽງນັ້ນເອງທຸກຄົນຄ່ະ. ກະຢ່າລືມຊັບພອດເດັກນ້ອຍຄົນນີ້ນຳເດີຈ້າທຸກຄົນຄ່ະເນາະ. ແລ້ວກໍອອນກະໄດ້ໂຊກດີຢ່າງໜຶ່ງເນາະ ທີ່ວ່າຢູ່ດີໆກະນາຍຈ້າງມາສະເໜີງານໃຫ້ເນາະ ເພາະວ່າອອນກຳລັງຄິດວິທີຢູ່ວ່າ ເອີຍ ວັນອາທິດຢາກເຮັດງານບ້ານ ຢາກເຮັດງານພິເສດຫຍັງປະມານນີ້ເນາະ ເຮັດໄດ້ເບິດ. ອອນບອກວ່າອອນເຮັດໄດ້ເບິດ ຫຼືວ່າແບບລີດຜົງລີດຜ້າ ທຳຄວາມສະອາດບ້ານ ຫ້ອງນອກຫ້ອງນ້ຳອີ່ຫຍັງ ລ້າງລອກລ້າງລົດ ໜ້າບົງໜ້າບ້ານ ຄືອອນເຮັດໄດ້ເບິດ ເພາະວ່າອອນນະຮັບຈົບຢູ່ແລ້ວ ຮັບຈົບຢູ່ແລ້ວເນາະ. ແຕ່ວ່າຖ້າເບິ່ງວ່າຄ່າຕອບແທນຊິສ່ຳໃດກະ ລໍຕິດຕາມຕອນຕໍ່ໄປເດີຄ່ະທຸກຄົນຄ່ະ. ແຕ່ເພິ່ນກໍບອກວ່າ ຄ່າຕອບແທນກໍອັນນີ້ຢູ່ ແຕ່ວ່າເພິ່ນບໍ່ຮູ້ວ່າເພິ່ນຈະໃຫ້ເລີກຈັກໂມງເນາະ ແຕ່ວ່າມື້ອື່ນເພິ່ນວ່າດຽວຈະໃຫ້ແບບວ່ານ້ອງເພິ່ນມາຮັບເນາະ ເພາະວ່າອອນກໍໄປບໍ່ເປັນນະ ບ້ານເພິ່ນບໍ່ເຄີຍໄປຈັກເທື່ອທຸກຄົນຄ່ະ. ເພິ່ນກໍເລີຍບອກວ່າຈະໃຫ້ນ້ອງມາຮັບ 8 ໂມງກວ່າເດີ. ອອນກໍເລີຍ ປົກກະຕິວັນອາທິດນະ ອອນຈະໄປຕະຫຼາດເດ້ທຸກຄົນເນາະ ໄປຕະຫຼາດ ເພາະວ່າໄປຊື້ເຄື່ອງຊື້ຫຍັງມາໄວ້ ເພາະວ່າໄວ້ກິນໃນຊ່ວງທີ່ວ່າເຮົາເຮັດງານຫັ້ນນະ ເພາະວ່າບໍ່ຢາກຊື້ກິນຢູ່ໃນຕະຫຼາດແຖວນີ້ ມັນກໍຈະຂາຍແພງແດ່ແມ່ນບໍ່ທຸກຄົນ. ແຕ່ຖ້າໄປຕະຫຼາດໃຫຍ່ກໍຄືຕະຫຼາດບາງແຄນັ້ນເອງນະຄະທຸກຄົນ ຂອງຖືກອີ່ຫຼີນະທຸກຄົນ. ອັນນີ້ໂຄສະນາຕະຫຼາດໃຫ້ເຂົາພ້ອມເນາະ ຂອງຖືກເນາະ ຂອງຖືກ ຂອງແບບຂອງສົດ ພວກຜັກອີ່ຫຍັງປະມານນີ້ຖືກ. ສ່ວນມາກອອນຈະໄປຕະຫຼາດ ແຕ່ຕະຫຼາດນັ້ນ ແລ້ວກໍຄົນໃນໂຮງງານນີ້ໄປແຕ່ຕະຫຼາດນັ້ນເລີຍທຸກຄົນ ເພາະວ່າມັນຖືກເນາະ. ຊື້ປະມານອາທິດທີ່ແລ້ວອອນຊື້ແຄ່ 600 ເອງທຸກຄົນ ໄດ້ກິນກຸ້ມອາທິດ. ດີຢ່າງໜຶ່ງເບື່ອກ່ອນ ພວກໝູ ພວກປາ ພວກອີ່ຫຍັງ ປາກໍເອົາມາເຮັດແດດດຽວຫຍັງປະມານນີ້ ໝູກໍມາເຮັດແດດຫັ້ນແຫຼະທຸກຄົນເນາະ. ກໍເລີຍ ແຕ່ມື້ອື່ນນີ້ຄືຊິບໍ່ໄດ້ໄປເນາະ ໄດ້ໄປຮັບງານພິເສດ. ແລ້ວກໍປີໃໝ່ນີ້ກໍຄືວ່າໂຊກດີທີ່ວ່າເຮົາມາເຮັດງານແລ້ວເນາະ ມາເຮັດງານແລ້ວກະໄດ້ເຮັດງານພິເສດນຳ ແລ້ວກະໄດ້ມີເລື່ອງລາວດີໆຫຼາຍໆເຂົ້າມາໃນຊີວິດ. ກະຕ້ອງຂໍຂອບຄຸນຄົນໄທ ແລະກະປະເທດໄທຫຼາຍໆເດີເຈົ້າ ທີ່ມອບໂອກາດດີໆແບບນີ້ໃຫ້ພວກເຮົາໄດ້ຢູ່ເນາະ ໄດ້ຢູ່ໄດ້ອາໄສ ແລະກະຢູ່ພ້ອມ ແລະກະມີຄວາມສຸກ. ທີ່ສຳຄັນກໍຄືໄດ້ເງິນພ້ອມນັ້ນເອງເນາະທຸກຄົນ. ໄດ້ມີຊີວິດທີ່ດີ ໄດ້ ເຂົາເອີ້ນວ່າ ກະຊິພະຍາຍາມເກັບກຳ ເພາະວ່າຢ່າງໜຶ່ງກໍຄືຢາກຢູ່ກັບລູກເນາະທຸກຄົນ ຢາກຢູ່ກັບລູກ ບໍ່ຢາກມາພໍດີເນາະ ຕອນມາແບບນ້ຳຕາຫຼອກນ້ຳຕາໄຫຼ. ແຕ່ວ່າຄວາມຈົນເນາະທຸກຄົນ ເຮົາກໍບໍ່ສາມາດຊິກັດກ້ອນເກືອກິນກັບລູກໄດ້ເນາະ. ປັດຈຸບັນນີ້ກໍຄືມາແລ້ວ ນົມເນີມກໍຫາບໍ່ຄ່ອຍໄດ້ເດ້ ບ້ານເນາະທຸກຄົນ ຫາຍາກແຮງເນາະ ນົມຍີ່ຫໍ້ທີ່ລູກອ່ອນກິນເນາະ ກໍເລີຍຕ້ອງໄດ້ຝາກເນາະ ຝາກຈາກທາງໄທໄປທາງລາວ ເພາະວ່າຖ້າເປັນຝາກວັນສຸກເນາະ ວັນອາທິດກະໄດ້ຮັບແລ້ວເນາະ. ຫັ້ນແຫຼະ ອອນກໍເລີຍໄດ້ພະຍາຍາມຫາເງິນ ຫາເງິນຫຼາຍໆເນາະທຸກຄົນ ເພື່ອວ່າອະນາຄົດທີ່ດີຂອງລູກ ແລະ ຂອງເຮົາພ້ອມເນາະທຸກຄົນ. ບໍ່ຢາກໃຫ້ພາກັນແນມເຫັນໜ້າກັນແລ້ວກໍກັດກ້ອນເກືອນະ. ອອນບໍ່ມັກຢູ່ແລ້ວ ຄັນໃຫ້ອອນເຮັດງານ ອອນຂໍເຮັດງານ ຂໍສູ້ເຮັດງານຄູ່ມື້ ອອນແຮ່ງມັກເນາະ ເພາະວ່າບໍ່ຢາກວ່າງເອງ. ຖາມວ່າຫັກໂຫມບໍ່ ກໍບໍ່ໄດ້ຫັກໂຫມເດີ ກໍບໍ່ຕ້ອງເປັນຫ່ວງເດີ ຈາກພີ່ໆ FC ເນາະ. ເຮັດງານໂຮງງານ ອອນກໍບໍ່ໄດ້ແບບວ່າ ບໍ່ໄດ້ລຳບາກເນາະ ບໍ່ໄດ້ລຳບາກ ກໍຖືວ່າແຟນອອນກໍຊ່ອຍຕະຫຼອດນັ້ນເອງເນາະທຸກຄົນ. ໂອເຄເນາະ ຈາກຄລິບນີ້ເນາະ ອອນກໍມາອັບເດດເລື່ອງລາວທີ່ວ່າ ເລື່ອງລາວຊີວິດ ບາງຄົນກໍອາດຈະ ເຮີ້ຍ ອອນແບບອວຍເກີນໄປ ຢ່າສູ່ອວຍຫຼາຍ ແບບອີ່ຫຍັງວະ ບາງຄົນກໍບອກວ່າຢ່າສູ່ອວຍຫຼາຍ ຂ້ອຍຄົນໄທ ອີ່ຫຍັງປະມານນີ້ ອວຍແບບຈົນໜ້າສະອິດສະອຽນ ກໍແລ້ວແຕ່ຜູ້ໃດຊິຄິດເນາະທຸກຄົນ. ອອນບໍ່ໄດ້ຄິດຈັ່ງຊັ້ນ ແບບຄືເຮົາພົບພໍ້ແບບໃດ ເຮົາກະເວົ້ານະ ເວົ້າມາແບບນັ້ນເນາະ ແລ້ວແຕ່ຄົນຊິຄິດເນາະ. ເພາະວ່າອອນເອງກໍບໍ່ໄດ້ວ່າຊິວ່າເປັນຄົນດີເລີດເລີເຟີເຟັກ ແລ້ວກໍບໍ່ໄດ້ຊິວ່າໃຫ້ແບບພີ່ໆຄົນໄທເຊື່ອ ແລ້ວແຕ່ຜູ້ໃດຊິເຊື່ອຫຼືບໍ່ເຊື່ອ ເພາະວ່າເຮົາບໍ່ສາມາດທີ່ຈະໄປຫ້າມຄວາມຄິດຂອງຄົນອື່ນໄດ້ນັ້ນເອງເນາະ. ຈົ່ງມີຄວາມສຸກກັບຊີວິດປະຈຳວັນຂອງເຮົາໃຫ້ດີທີ່ສຸດ ບໍ່ເຮັດບາບ ບໍ່ເຮັດຜິດກົດໝາຍ ແບບເວົ້າງ່າຍກໍຄືມີຄວາມສຸກໃນສິ່ງທີ່ເຮົາເຮັດນັ້ນເອງເນາະ. ແລ້ວກໍໃຜທີ່ບໍ່ມັກເຮົາ ຫຼືຊິມັກເຮົາກໍແລ້ວແຕ່ເຂົາເນາະ ເຮົາກໍບໍ່ສາມາດທີ່ຈະໄປຫ້າມຄວາມຄິດຂອງເຂົາໄດ້ນັ້ນເອງເນາະທຸກຄົນເນາະ. ຫັ້ນແຫຼະທຸກຄົນເນາະ ອອນກໍມາອັບເດດຊີວິດ ແລ້ວກໍການທີ່ໄດ້ ເຂົາເອີ້ນວ່າຫຍັງ ເອີ້ນບໍ່ເປັນ ເວົ້າບໍ່ ໄດ້ຮັບໂອກາດເນາະ ໄດ້ຮັບໂອກາດຈາກນາຍຈ້າງຄົນໄທອີກເນາະ ໄດ້ຫາງານພິເສດໃຫ້ເຮັດ ໄດ້ມີເງິນອີກເນາະທຸກຄົນ. ເຮັດສອງຄົນກໍຄືຊິໄດ້ຫຼາຍເດ ຖ້າເບິ່ງມື້ອື່ນເດີຈ້າ ດຽວອອນຈະມາອັບເດດອີກທີ. ໂອເຄຄ່ະ ຄລິບນີ້ໄປແລ້ວເດີຈ້າ ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ເດີຈ້າ. ຢ່າລືມເບິ່ງໂຄສະນາໃຫ້ອອນນຳເດີຈ້າທຸກຄົນເນາະ ຈະໄດ້ມີລາຍໄດ້ທາງນີ້ເນາະ ເພາະວ່າຫາເງິນຊື້ນົມໃຫ້ລູກ ແລ້ວກໍຫຼາຍໆສິ່ງຫຼາຍໆຢ່າງນຳທຸກຄົນ. ໄປແລ້ວຄ່ະ ສະຫວັດດີຄ່ະ ບາຍບາຍ.